ເຄ ພີ່ນ້ອງເອີຍ ເປີດພາບມາມື້ນີ້ເນາະ ກໍຢູ່ທີ່ສາວນິດ ພີ່ນ້ອງເອີຍເນາະ ມາທາງບ້ານນ້ອງພູເພັດເພິ່ນ ພີ່ນ້ອງເອີຍເນາະ. ທີ່ວ່າຄລິບກ່ອນທີ່ວ່າສາວນິດຖ່າຍລົງໄປນັ້ນແຫຼະເນາະ ສາວນິດກໍຍັງບໍ່ທັນໄດ້ມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ຕອນນີ້ກໍມາກັບທີມງານເພິ່ນແດ່ມື້ນີ້ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ໆແມ່ໆ FC ສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດ ພີ່ນ້ອງ ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມາພົບມາພໍ້ກັນມື້ນີ້ ພີ່ນ້ອງເອີຍເນາະ. ໄປ ມາກັບທີມງານແດ່ ພີ່ນ້ອງເອີຍເນາະ. ເດ້ ສະບາຍດີເດີ ສາວໜູນາ. ໂດຍ ສະບາຍດີ. ເດີ ເຄີຍມາແລ້ວບໍ່ ສາວໜູນານີ້? ຮະ? ເຄີຍມາຢູ່ບໍ່? ງວດທີສອງເດ້. ງວດສອງແລ້ວເນາະ. ໂດຍ. ພີ່ນ້ອງເອີຍ ຕາມຄລິບຢູ່ ພີ່ນ້ອງເອີຍ. ໂດຍ ໂດຍ ໄປ ພີ່ນ້ອງເອີຍເນາະ. ຕອນນີ້ກໍສາວນິດນຳເອົາເຄື່ອງ ບ່າວມິກໄປຢູ່ໃສລະ ບ່າວມິກເພິ່ນ? ທາງໃດ? ໂອ້ ຂ້າງນັ້ນ ພີ່ນ້ອງເອີຍເນາະ. ສະບາຍດີເດີ ບ່າວມິກ. ໂດຍ ນັ່ງລົດໄຖຢູ່ ພີ່ນ້ອງເອີຍເນາະ. ໂດຍ ໂດຍ ໄປເນາະ. ສາວນິດກະຊິນຳເອົາຖົງຍາງຊີບ ພີ່ນ້ອງເອີຍເນາະ ໄປໃຫ້ທາງນ້ອງພູເພັດເພິ່ນເນາະ ວ່ານ້ອງເພິ່ນເຮັດຫຍັງຢູ່ເທິງເຮືອນ ພີ່ນ້ອງເອີຍເນາະ. ບ້ານເພິ່ນກະ ພີ່ນ້ອງເອີຍເນາະ. ນີ້ຄືຊິແມ່ນພໍ່ເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ. ໂດຍ ເຮັດຫຍັງຫັ້ນນະ? ມາແລ້ວບໍ່ ແຕ່ຮັບຈ້າງຮັບບາຍຫັ້ນ? ມາແລ້ວ. ມາມື້ວານມື້ຊືນເດ້. ໂດຍ ໂດຍ ນ້ອງເພິ່ນຍັງບໍ່ຢູ່ເຮືອນຫະ? ຮະ? ນ້ອງເພິ່ນຍັງບໍ່ຢູ່ເຮືອນ? ຍັງຢູ່ເຮືອນຢູ່ເທິງ. ໂດຍ ໂດຍ ໂອເຄ ພີ່ນ້ອງເອີຍເນາະ. ພໍ່ເພິ່ນກະ ກຳລັງມາຮອດບໍ່ນີ້? ແມ່ນ ຫາກໍມານີ້ແຫຼະເນາະ. ອັບເດດ ພີ່ນ້ອງເອີຍ ໃຫ້ທາງພໍ່ແມ່ພີ່ນ້ອງ FC ເບິ່ງບ້ານອັນນີ້ເພິ່ນ ພີ່ນ້ອງເອີຍເນາະ ວ່າເພິ່ນເຮັດອີ່ຫຍັງຢູ່ເນາະ ທາງນັ້ນເນາະ. ເດ້ ອັນນີ້ກໍຊິເປັນບ້ານສວນຄົວເພິ່ນເດ້ ພີ່ນ້ອງເອີຍເນາະ. ທາງສວນຄົວເພິ່ນ ພີ່ນ້ອງເອີຍເນາະ. ໄປຫາທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ອັນນີ້ກໍຊິເປັນດ້ານຂ້າງເຮືອນຄົວເຮືອນຊານເພິ່ນນີ້ແຫຼະເນາະ. ພໍ່ເພິ່ນວ່າຍັງຢູ່ເນາະ ແຕ່ບໍ່ຮູ້ວ່າເພິ່ນອັນນີ້ເຮັດອີ່ຫຍັງຢູ່ນີ້ແຫຼະເນາະ. ເພິ່ນໄປຫາທາງນ້ອງເພິ່ນເລີຍ. ສະບາຍດີເດີ ນ້ອງພູເພັດ ເຮັດຫຍັງຢູ່ເນາະ? ພີ່ນ້ອງເອີຍເນາະ. ວ່າຄືອັດເລີຍປະຕູນີ້. ໂອ້ ປະຕູບ້ານເພິ່ນ ພີ່ນ້ອງ ຕ້ອງຂັດ ຕ້ອງອັດຄັກແນ່. ເຮັດຫຍັງຢູ່ຫັ້ນລະ? ສະບາຍດີລະ ເຮັດຫຍັງຢູ່ຫະ? ໂດຍ ເຮັດຫຍັງເມື່ອກີ້ຫະ? ລ້າງຖ້ວຍ. ລ້າງຖ້ວຍ. ພີ່ນ້ອງເອີຍເນາະ ສົບແປ້ງ ພີ່ນ້ອງເອີຍເນາະ. ໜຶ້ງແລ້ວບໍ່ເຂົ້າແລງຫະ? ຍັງ. ຫຼານຊິເຮັດຫຍັງຕອນນີ້? ຫຼານໄປຫົດສວນ. ເຮັດຫົດສວນຄົວຫັ້ນບໍ່? ໂດຍ. ໂດຍ ໄປ ພານ້າສາວໄປເບິ່ງເລີຍເດີ. ຫົດສວນຄົວເພິ່ນກໍເປັນໄດ໋ ພີ່ນ້ອງເອີຍເນາະ. ໄປ ນ້ອງເພິ່ນພາໄປເລີຍ. ຫົດສວນຄົວ. ໂອ້ ຂ້າງທີ່ວ່າສາວນິດມາເມື່ອກີ້ນີ້ແຫຼະ ພີ່ນ້ອງເອີຍເນາະ. ອັບເດດນ້ອງເພິ່ນ. ເຮີ້ຍ ປ້າ ໃຜປູກ? ຫຼານປູກເອງບໍ່ນີ້? ແມ່ປູກ. ແມ່ບໍ່? ໃສ່ໄມ້ກາດອີກ ພີ່ນ້ອງເອີຍເນາະ. ງາມເດ້ ສວນຜັກເພິ່ນກໍຫາກະບົງ ເອີຍ ຜັກສະຫຼັດ. ອັນນີ້ກໍຊິເປັນຜັກອີ່ຄູ ພີ່ນ້ອງເອີຍເນາະ ຫອມເປຂ້າງນີ້. ນີ້ກໍຜັກບົ່ວເພິ່ນ ພີ່ນ້ອງເອີຍເນາະ. ອໍ ຫອມປົ່ນເພິ່ນງາມໄດ໋ ພີ່ນ້ອງເອີຍ ເດ້. ຂຽວທຸ່ມດີ ພີ່ນ້ອງເອີຍເນາະ. ໂອ້ຍ ໝາກເຜັດນ້ອງເພິ່ນກໍເຮັດ. ພີ່ນ້ອງເອີຍ. ຫົດອັນນີ້ນີ້ໃສ່ໄມ້ ໃສ່ໄມ້ນຳເນາະ ຂັນໝ່ອງນານຜັກນີ້. ຫົດຍາມແລງ ພີ່ນ້ອງເອີຍເນາະ. ຫຼານບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ. ເອີ ມື້ນີ້ວັນຫຍັງມື້ນີ້? ວັນທິດ. ວັນທິດເນາະ. ເອີ ວັນທິດພັກຜ່ອນໝົດມື້ນັ້ນລະເນາະ. ໂດຍ. ວັນຈັນເຂົ້າຮຽນຕໍ່ອີກບໍ່? ໂດຍ. ນ້ອງເພິ່ນເຮັດສວນ ພີ່ນ້ອງເອີຍເນາະ ສວນຄົວສວນຜັກ. ເພາະວ່ານີ້ກະ 3 ໂມງແລ້ວພີ່ນ້ອງ 3 ໂມງເຂົ້າຊິ 4 ໂມງແລ້ວເນາະ. ອັນນີ້ຕົ້ນຫຍັງອັນນີ້ລະ? ນີ້ຕົ້ນຫຍັງອັນນີ້ນີ້? ສະຕໍເບີຣີ. ຮະ? ຕົ້ນສະຕໍເບີຣີ. ສະຕໍເບີຣີ. ໂອ້ ອາເມລິ ພີ່ນ້ອງເອີຍ ເພິ່ນວ່າບໍ່ສຽງເນາະ. ໂອ້ ໝາກ ເປັນໝາກແລ້ວເດ້ພີ່ນ້ອງເອີຍ ນີ້ ເນາະ ເປັນໝາກເປັນຫຍັງແຫຼະພີ່ນ້ອງເອີຍເນາະ. ອັນນີ້ຫຼານຫວ່ານໃໝ່ບໍ່ ໂຕນີ້ບໍ່? ເອີ ເບິ່ງນີ້ຊິແມ່ນສວນເພິ່ນ ໝາກໃໝ່ ຫວ່ານໃໝ່ ພີ່ນ້ອງເອີຍເນາະ. ນີ້ ຂ້າງນັ້ນກໍຊິເປັນນັ້ນ ຜັກອີ່ຄູເນາະ ຂ້າງນີ້ກໍຊິເປັນອ່າງໂຕ່ງນ້ຳເພິ່ນ ຫົດສວນຄົວນີ້ແຫຼະ ພີ່ນ້ອງເອີຍ. ເອີ ແມ່ຫຼານໄປໃສຄືບໍ່ເຫັນເມື່ອກີ້? ບໍ່ລະ ແມ່ໄປໃສເມື່ອກີ້? ແມ່ອອກໄປສວນ. ເອີ ແມ່ໄປສວນພີ່ນ້ອງເອີຍເນາະ. ນັ້ນຜັກບົ່ວເພິ່ນຂ້າງນັ້ນພີ່ນ້ອງເອີຍເນາະ ເດ້. ຫົດເລີຍ ຊ່ວຍໆຢູ່. ຫຼານເອງຫົດຄູ່ມື້ແບບນີ້ເລີຍບໍ່ລະ? ແມ່ກັບພໍ່ຫົດ. ເອີ ນ້ອງເພິ່ນຫົດແລ້ວ ສອງສາມນານນີ້ແຫຼະພີ່ນ້ອງເອີຍເນາະ. ນ້ອງເດໄປໃສ ນ້ອງຄືບໍ່ເຫັນມື້ນີ້? ໄປສວນ. ໄປສວນ ນ້ອງກໍໄປສວນບໍ່? ໂດຍ. ໂອ້ ຍິງເບິ່ງ. ເອີ ພີ່ນ້ອງເອີຍ ແບ່ງຄັກອີ່ຫຼີເດ້. ບໍ່ໜາວບໍ່ ໃສ່ເສື້ອແບບນັ້ນ ຫຼານບໍ່ໜາວບໍ່? ບໍ່ ໜາວແຕ່ຍາມເຊົ້າບໍ່? ໂດຍ. ເອີ ເອື້ອຍຜູ້ກົກກໍເລີຍບໍ່ພໍ້ ມາຍາມໃດກໍພີ່ນ້ອງເອີຍເນາະ. ເອື້ອຍຫຼານຫັ້ນໄປໃສເມື່ອກີ້? ລາວໄປເຮືອນໝູ່. ໄປຫຼິ້ນເຮືອນໝູ່. ໂດຍ. ເອີ ກໍເລີຍຫຼານຢູ່ເຮືອນ. ຄ່ຳພໍ່ແມ່ມາບໍ່? ໂດຍ. ເອີ ກໍແມ່ນີ້ແຫຼະໄປສວນ ແຕ່ພໍ່ພາພື້ນ. ໂດຍ. ໂດຍ ສະໜິດກໍເຫັນຢູ່ພີ່ນ້ອງເອີຍເນາະ. ພໍ່ເພິ່ນພາພື້ນ ແມ່ເພິ່ນໄປເບິ່ງສວນ ສວນຫຍັງ ສວນມັນບໍ່? ໂດຍ. ຫຼາຍຢູ່ບໍ່ມັນ? ບໍ່ປານໃດ. ບໍ່ປານໃດ. ນ້ອງບໍ່ໄດ້ສອບບໍ່ຊ່ວງນີ້? ສອບແລ້ວ. ຍັງອັນຮຽນສອງ. ຍັງພໍຮຽນສອງ. ເພິ່ນເອີຍ ໃຜບົງຜັກ ແມ່ບໍ່ບົງ ຫຼືຫຼານເອງ? ທັງແມ່ທັງຫຼານ. ເອີ ບົງນຳກັນບໍ່? ໂດຍ. ສວນຄົວເພິ່ນພີ່ນ້ອງເນາະ ທີ່ວ່ານ້ອງເພິ່ນຫົດນີ້ແຫຼະເນາະ. ນ້າສາວມາມື້ນີ້ກະບໍ່ມີຫຍັງຫຼາຍ ນ້າສາວຊິເອົາເຄື່ອງເປັນຖົງຍັງຊີບມາໃຫ້ທາງຫຼານເດີຫຼ້າເດີ. ໂດຍ ເພາະວ່ານ້າສາວຖ່າຍຄລິບກ່ອນ ພໍ່ໃຫຍ່ເພິ່ນອີ່ຕົນທາງຫຼານ ກໍເລີຍຊິເອົາແບບເປັນຖົງຍັງຊີບມາໃຫ້ເດີ. ໂດຍ ພີ່ນ້ອງເອີຍເນາະ ສາວນິດກໍຊິມອບເປັນຖົງຍັງຊີບໃຫ້ທາງນ້ອງເພິ່ນເລີຍ ພີ່ນ້ອງເອີຍເນາະ. ແຕ່ສາວນິດບໍ່ທັນໄດ້ມາຫານ້ອງເພິ່ນກໍດົນເຕີບແລ້ວພີ່ນ້ອງເອີຍ ເພາະວ່າກໍຕິດທຸລະເນາະ ທາງນ້ອງເພິ່ນກໍມັນໄກນະພີ່ນ້ອງ ເດີນທາງມັນໄກ ມັນຕ້ອງໃຊ້ເວລາ ຫຼືວ່າໄລຍະທາງນີ້ແຫຼະ ມັນໄກເນາະ 20 ປາຍຫຼັກ ເພື່ອຮອດທາງບ້ານນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຜ່ານມາທາງນີ້ສາວນິດກໍເລີຍແວະມາຫານ້ອງເພິ່ນແດ່ພີ່ນ້ອງເອີຍເນາະ ກໍຊິມອບໃຫ້ທາງນ້ອງເພິ່ນເລີຍ. ເອົາລະ ອ່ະ ຂອບໃຈ ໂດຍ ຂອບໃຈເດີພໍ່ໃຫຍ່ FC. ໂດຍ ເຄື່ອນີ້ກໍເປັນທາງອັນນັ້ນຝ່າຍພໍ່ບຸນເພິ່ນເດີຫຼ້າເດີ. ໂດຍ ໂດຍ ພໍ່ບຸນພໍ່ຮັກຂອງສາວນິດຢູ່ທາງ SA ໂດຍ ເລີຍມາໃຫ້ທາງນ້ອງເນາະ ເພາະວ່ານ້ອງກໍຂາດເຂີນໃນທີ່ວ່າເຮືອນຄົວນີ້ແຫຼະເນາະ ບໍ່ວ່າຊິເປັນເກືອ ປາແດກ ແປ້ງນົວ ພີ່ນ້ອງເອີຍ ໝາກເຜັດນີ້ແຫຼະເນາະ. ນ້ອງເພິ່ນກໍບໍ່ມີນັ້ນລະເນາະ. ໂດຍ ໂດຍ ເຂົ້າກິນເພິ່ນກໍບໍ່ມີນີ້ແຫຼະພີ່ນ້ອງເອີຍເນາະ ຫາເຊົ້າກິນຄ່ຳ ພໍ່ແມ່ກໍໄປຮັບຈ້າງເນາະ. ມື້ນີ້ກໍພໍ່ເພິ່ນຊິຢູ່ເນາະ. ສາວນິດກໍບໍ່ໄດ້ສຳພາດພໍ່ເພິ່ນຫຼາຍພີ່ນ້ອງເອີຍເນາະ ເປົ້າໝາຍກໍເນັ້ນມາໃສ່ທາງນ້ອງເພິ່ນກ່ອນຫັ້ນນະ ຟ້າວກັບແດ່ ເພາະວ່າເດີນທາງມັນໄກພີ່ນ້ອງເອີຍເນາະ. ມອບໃຫ້ທາງນ້ອງເພິ່ນເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍເນາະ. ເປີດເບິ່ງ ເບິ່ງໃຫ້ມີຫຍັງແດ່ລະ. ມີຫຍັງແດ່ລະເນາະ. ໂດຍ ເດ້ພີ່ນ້ອງເອີຍເນາະ ໃຫ້ທາງນ້ອງເພິ່ນແດ່ ມີສະບູ ມີຫຍັງນີ້ແຫຼະພີ່ນ້ອງເອີຍເນາະ ເພາະວ່າຢູ່ເດີ່ນນີ້ມັນກໍຊິເປື້ອນນະ ກໍເລີຍບໍ່ໃຫ້ທາງນ້ອງເພິ່ນເປີດລົງຫຼາຍ ມັນຊິສະເນາະລະເນາະ. ໂດຍ ມີແຕ່ວ່າໃຫ້ທາງຫຼານນີ້ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນເດີຫຼ້າເດີ ເປັນຢູ່ບໍ່? ຄັນບໍ່ເປັນໃຫ້ເວົ້ານຳນ້າສາວເດີ. ໂດຍ ນົບມືຂຶ້ນ. ໂດຍ ຂອບອົກຂອບໃຈເດີ ຂອບອົກຂອບໃຈເດີ ພໍ່ບຸນ ພໍ່ບຸນ ແລ້ວກໍຍ່າ ແລ້ວກໍຍ່າ ທາງ USA ທາງ USA ຂໍໃຫ້ຍ່າ ຂໍໃຫ້ຍ່າ ແລ້ວກໍພໍ່ ແລ້ວກໍພໍ່ ຈົ່ງມີສຸຂະພາບແຂງແຮງ ຈົ່ງມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ຂໍໃຫ້ເຮັງປັງໆ ຂໍໃຫ້ເຮັງປັງໆ ໃນໜ້າທີ່ການງານ ໃນໜ້າທີ່ການງານ. ໂດຍ ທີ່ວ່າມາຊ່ວຍທາງຫຼານນ້ອຍ ໃຫ້ທາງຫຼານມ້ຽນໄວ້ເດີຫຼ້າເດີ. ໂດຍ ເພາະວ່ານີ້ກະມັນຄ່ຳແລ້ວ ມັນໄກນະ ສາວຊິໄດ້ເດີນທາງກັບເດີ. ໂດຍ ໃຫ້ນ້ອງຫົດສວນຜັກຕໍ່ ໃຫ້ຫຼານຫົດຕໍ່. ໄປ ສາວກໍຊິໄດ້ກັບກ່ອນເດີ. ໂດຍ ມ້ຽນໄວ້. ຂອບໃຈເດີ. ໂດຍ ພີ່ນ້ອງເອີຍເນາະ ອັນນີ້ກໍເປັນພາບທີ່ວ່າສວນຄົວທາງນ້ອງເພິ່ນນີ້ແຫຼະນະ ນ້ອງເພັດເນາະ. ໄປ ຊິເດີນທາງກັບເລີຍລະພີ່ນ້ອງເອີຍເນາະ ເພາະວ່ານີ້ກໍຄ່ຳມືດແດ່ພີ່ນ້ອງເອີຍເນາະ. ເດ້ ທາງນີ້ກໍສາວໜູນາເພິ່ນນັ່ງຖ້າພີ່ນ້ອງເອີຍເນາະ. ສະບາຍດີອີກຄັ້ງໜຶ່ງ. ໂດຍ ໂອ້ ນ້ຳທີ່ວ່າພໍ່ນ້ອງເພັດເພິ່ນເອົາມາໃຫ້. ໂດຍ ໂດຍ ໃຫ້ທາງທີມງານເຮົາ. ໂດຍ ເພິ່ນຍໍນ້ຳຍໍໃນ ເພິ່ນຮັບແຂກດີເນາະ ສະໜິດເນາະ. ໂດຍ ທາງບ່າວເມັກໄປໃສລະ? ໂອ້ ໄປຢູ່ພຸ້ນລະບໍ່ເພິ່ນ? ບ່າວເມັກຍັງຕັດຄລິບຢູ່. ກໍຊິໄດ້ເດີນທາງກັບເລີຍເນາະ ສາວໜູນາ. ໂດຍ ໂດຍ ພີ່ນ້ອງເອີຍເນາະ. ນີ້ກໍເປັນພາບມຸມບ້ານຂອງນ້ອງເພິ່ນນີ້ແຫຼະພີ່ນ້ອງເອີຍ. ຂາດເຂີນທີ່ວ່າການກິນນີ້ແຫຼະພີ່ນ້ອງເອີຍເນາະ ເຂົ້າກໍບໍ່ພຽງພໍ ນ້ອງເພິ່ນວ່າເນາະ ທີ່ວ່າຄລິບກ່ອນທີ່ສະໜິດມາອັບເດດນີ້ແຫຼະພີ່ນ້ອງເອີຍເນາະ. ກໍເລີຍໄດ້ເຂົ້າມາຫານ້ອງເພິ່ນອີກຄັ້ງພີ່ນ້ອງເອີຍເນາະ. ກ່ອນອື່ນກໍຂອບອົກຂອບໃຈເດີເນາະ FC ສູ່ຜູ້ສູ່ຄົນເນາະ ແລະພໍ່ແມ່ໃຈບຸນສູ່ຜູ້ສູ່ຄົນເນາະ ທີ່ເປັນກຳລັງແຮງໃຈໃຫ້ສະໜິດຕະຫຼອດມາເນາະ. ຂໍໃຫ້ພໍ່ແມ່ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ພິເສດ ແລ້ວກະທາງພໍ່ບຸນ USA ນະ ແລ້ວກະຍ່າທາງ USA ນະ ຂໍອວຍພອນໄຊ ຂໍໃຫ້ຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ທຳການຫຍັງງານຫຍັງກໍຂໍໃຫ້ເຮັງໆປັງໆນະ ເປັນຮົ່ມໂພຮົ່ມໄຊໃຫ້ສາວນິດຕະຫຼອດມາເນາະ. ຖ້າວ່າບໍ່ມີພໍ່ບຸນເນາະ ສາວນິດກໍຄົງຊິບໍ່ມີວັນນີ້ເນາະ ຖ້າວ່າບໍ່ມີພໍ່ແມ່ FC ສູ່ຄົນເນາະ ສາວນິດກໍບໍ່ຮອດຈຸດໆນີ້ນີ້ແຫຼະ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ພີ່ນ້ອງເອີຍເນາະ ສາວນິດກໍຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ ບາຍບາຍ ພີ່ນ້ອງ.